Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍຍັງສືບຕໍ່ມາແບ່ງປັນບົດຮຽນກ່ຽວກັບຄຳສັບທີ່ໃຊ້ໃນຊີວິດປະຈຳວັນສອງ, ຄຳສັບທີ່ໃຊ້ໃນຊີວິດປະຈຳວັນສອງ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ Daily Useful Vocabulary, Daily Useful Vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນຄຳສັບໃດແດ່ຫັ້ນ ໄປຮຽນຮູ້ພ້ອມກັນເລີຍ. Chicken, noun. Chicken, noun. ໄກ່ ຊີ້ນໄກ່, ໄກ່ ຊີ້ນໄກ່. Sandwich, noun. Sandwich, noun. Sandwich ເຂົ້າຈີ່ຍັດໄສ້. Sandwich ເຂົ້າຈີ່ຍັດໄສ້. Sandwich, verb. Sandwich, verb. ສອດເຂົ້າຢູ່ລະຫວ່າງກາງ, ສອດເຂົ້າຢູ່ລະຫວ່າງກາງ. Complete, adjective. Complete, adjective. ສົມບູນ, ບໍລິບູນ, ຄົບຖ້ວນ, ແລ້ວສຳເລັດ. ສົມບູນ, ບໍລິບູນ, ຄົບຖ້ວນ, ແລ້ວສຳເລັດ. Complete, verb. Complete, verb. ເຮັດໃຫ້ສຳເລັດ, ເຮັດແລ້ວສຳເລັດ, ເຮັດໃຫ້ແລ້ວ, ເຮັດໃຫ້ຄົບ ຫຼື ສົມບູນ, ຂຽນຕື່ມໃສ່ໃຫ້ຄົບເຕັມ. ເຮັດໃຫ້ແລ້ວ, ເຮັດແລ້ວສຳເລັດ, ເຮັດໃຫ້ແລ້ວ, ເຮັດໃຫ້ຄົບ ຫຼື ສົມບູນ, ຂຽນຕື່ມໃສ່ໃຫ້ຄົບເຕັມ. Table, noun. Table, noun. ໂຕະ, ຕາຕະລາງ, ບັນຊີ, ລາຍການ, ບັງສູດ. ໂຕະ, ຕາຕະລາງ, ບັນຊີ, ລາຍການ, ບັງສູດ. Table, verb. Table, verb. ສະເໜີຍັດຕິ ຫຼື ລາຍງານໃນສະພາ. ສະເໜີຍັດຕິ ຫຼື ລາຍງານໃນສະພາ. Exercise, noun. Exercise, noun. ການຫັດແຮງ, ການອອກກຳລັງກາຍ, ການຝຶກຫັດ, ການຊ້ອມຮົບ, ການໃຊ້. ການຫັດແຮງ, ການອອກກຳລັງກາຍ, ການຝຶກຫັດ, ການຊ້ອມຮົບ, ການໃຊ້. Exercise, verb. Exercise, verb. ຫັດແຮງ, ອອກກຳລັງກາຍ, ໃຊ້ສິດ, ໃຊ້ອຳນາດ. ຫັດແຮງ, ອອກກຳລັງກາຍ, ໃຊ້ສິດ, ໃຊ້ອຳນາດ. Plural, noun. Plural, noun. ພະຫູພົດ, ພະຫູພົດ. Plural, adjective. Plural, adjective. ພະຫູພົດຈຳນວນຫຼາຍ, ພະຫູພົດຈຳນວນຫຼາຍ. Discuss, verb. Discuss, verb. ສົນທະນາ, ປຶກສາຫາລື, ໂຕ້ຕອບ, ພິຈາລະນາ. ສົນທະນາ, ປຶກສາຫາລື, ໂຕ້ຕອບ, ພິຈາລະນາ. Column, noun. Column, noun. ເສົາ, ເສົາຫີນ, ແຖວຕັ້ງ, ແຖວທະຫານ, ແຖວໜັງສື, ບົດຄວາມ ຫຼື ເລື່ອງປະຈຳໃນໜັງສືພິມ. ເສົາ, ເສົາຕັ້ງ, ແຖວຕັ້ງ, ແຖວທະຫານ, ແຖວໜັງສື, ບົດຄວາມ ຫຼື ເລື່ອງປະຈຳໃນໜັງສືພິມ. Listen, verb. Listen, verb. ຟັງ, ເຊື່ອຟັງ, ຟັງ, ເຊື່ອຟັງ. Focus, noun. Focus, noun. ຈຸດລວມແສງ, ຈຸດສູນກາງ, ຈຸດລວມຄວາມສົນໃຈ, ຈຸດກາງ, ຈຸດສຸມ. ຈຸດລວມແສງ, ຈຸດສູນກາງ, ຈຸດລວມຄວາມສົນໃຈ, ຈຸດກາງ, ຈຸດສຸມ. Focus, verb. Focus, verb. ປັບກ້ອງຖ່າຍຮູບເພື່ອເຮັດໃຫ້ຮູບແຈ້ງ. ຕັ້ງໃຈໃສ່, ແນໃສ່, ເລັງ. ປັບກ້ອງຖ່າຍຮູບເພື່ອເຮັດໃຫ້ຮູບແຈ້ງ. ຕັ້ງໃຈໃສ່, ແນໃສ່, ເລັງ. Sentence, noun. Sentence, noun. ປະໂຫຍກ, ຄຳພິພາກສາລົງໂທດ, ການຕັດສິນລົງໂທດ, ຄຳພິພາກສາ. ປະໂຫຍກ, ຄຳພິພາກສາລົງໂທດ, ການຕັດສິນລົງໂທດ, ຄຳພິພາກສາ. Sentence verb, sentence verb ພິພາກສາຕັດສິນ, ພິພາກສາຕັດສິນ. About preposition, about preposition ປະມານກ່ຽວກັບຮອບອ້ອມ, ປະມານກ່ຽວກັບຮອບອ້ອມ. About adverb, about adverb ທົ່ວໄປໃກ້ໆ, ທົ່ວໄປໃກ້ໆ. Correct verb, correct verb ກວດແກ້, ແກ້ໄຂໃຫ້ຖືກຕ້ອງ, ລົງໂທດ, ກວດແກ້, ແກ້ໄຂໃຫ້ຖືກຕ້ອງ, ລົງໂທດ. Correct adjective, correct adjective ຖືກ, ຖືກຕ້ອງ, ຖືກ, ຖືກຕ້ອງ. Answered noun, answered noun ຄຳຕອບວິທີແກ້ໄຂບັນຫາ, ຄຳຕອບວິທີແກ້ໄຂບັນຫາ. Answered verb, answered verb ຕອບ, ເປີດປະຕູຮັບ, ຮັບໂທລະສັບ, ຕອບ, ເປີດປະຕູຮັບ, ຮັບໂທລະສັບ. Singular noun, singular noun ເອກະພົດຈຳນວນໜຶ່ງ, ເອກະພົດຈຳນວນໜຶ່ງ. Singular adjective, singular adjective ເປັນຮູບເອກະພົດ, ແປກປະຫຼາດ, ບໍ່ຄືທຳມະຊາດ, ເດັ່ນດີເລີດ, ພິລຶກ, ຜິດປົກກະຕິ. ເປັນຮູບເອກະພົດ, ແປກປະຫຼາດ, ບໍ່ຄືທຳມະຊາດ, ເດັ່ນດີເລີດ, ພິລຶກ, ຜິດປົກກະຕິ. Notice noun, notice noun ປະກາດແຈ້ງຄວາມ, ການແຈ້ງໃຫ້ຊາບ, ການຕັກເຕືອນ, ການສົນໃຈ, ການສັງເກດ. ປະກາດແຈ້ງຄວາມ, ການແຈ້ງໃຫ້ຊາບ, ການຕັກເຕືອນ, ການສົນໃຈ, ການສັງເກດ. Notice verb, notice verb ສັງເກດ, ສັງເກດເຫັນ, ສັງເກດ, ສັງເກດເຫັນ. Normally adverb, normally adverb ຕາມທຳມະດາ, ຕາມປົກກະຕິ, ຢ່າງປົກກະຕິ, ຕາມທຳມະດາ, ຕາມປົກກະຕິ, ຢ່າງປົກກະຕິ. Question noun, question noun ຄຳຖາມບັນຫາ, ຄຳຖາມບັນຫາ. Question verb, question verb ຖາມ, ສອບຖາມ, ສົງໄສ, ຖາມ, ສອບຖາມ, ສົງໄສ. Pronunciation noun, pronunciation noun ການອອກສຽງ, ວິທີອອກສຽງ, ການອອກສຽງ, ວິທີອອກສຽງ. Audio adjective, audio adjective ກ່ຽວກັບສຽງ ຫຼື ການໄດ້ຍິນ, ກ່ຽວກັບສຽງ ຫຼື ການໄດ້ຍິນ. ຂອບໃຈຫຼາຍໆສຳລັບທ່ານຜູ້ຮຽນທີ່ກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ໃຫ້ຄູຕຸ້ຍຊ່ອງທາງ YouTube, TikTok, Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ທ່ານຜູ້ຮຽນໃນຄັ້ງຕໍ່ໄປ. ຂອບໃຈຫຼາຍໆເດີ້.